ສະບາຍດີ ໄດ້ເຮັດກອງບຸນນ້ຳປາເນາະ ມື້ນີ້ຊິໄດ້ໃສ່ບາດສັງຄະທານເພິ່ນ. ຕັ້ງແຕ່ປູ່ຍາກປານໃດ ໃຫ້ຂ້ອຍອົດຍາກປານໃດ ໃຫ້ຂ້ອຍສູ້ ເພິ່ນວ່າຢ່າປະຖິ້ມ ຈະປ່ອຍວາງ ຄລິບ 30 ນາທີ ຄືບາງທີອາດຊິເປັນ 3 ນາທີ 4 ນາທີເດີພີ່ນ້ອງ. ຖືມາເປັນບູຮານການເນາະ ໃສ່ບາດ ຈັ່ງເອີ້ນວ່າມູນນະລົກຫົກເງົາ. ຄົນບໍ່ຫຼາຍປານໃດພີ່ນ້ອງ ຕາມພີ່ນ້ອງ ມີແຕ່ຄອບຄົວກັນເອງ ອົບອຸ່ນ ອົບອຸ່ນ ເຂົ້າໄປໃສ່ບາດໝົດແລ້ວ. ທາງຈຳປາສັກບໍ່ແມ່ນຕິ ທາງເມືອງວາຈຽງ ອັນນີ້ຈຳປາສັກນະ ຈຳປາສັກສຸດໝູ່ຫັ້ນ. ຍອດມັນນະ. ອັນນີ້ວາຈຽງເຫຼົ່າງາມເດີທາງ. ທາງນີ້ນີ້ ຖ່າຍທາງນີ້ບ້ານ ຖ່າຍກໍໄດ້ເຮົາ ດຽວລົງຄລິບເອງ. ເອົາ 3 ນາທີພີ່ນ້ອງ. ຊິກຽມພາເຂົ້າ ກຽມພາເຂົ້າ ເຮັດພາຈັງຫັນເພິ່ນ. ດຽວຊິ ຍັງບໍ່? ຊິຍ່າງໄປເບິ່ງແມ່ຄົວ. ຍ່າງມາເບິ່ງຕອນເຊົ້າ ເອົາເບິ່ງເນາະ ຕອນເຊົ້າ. ສູ້ໆເດີ ສູ້ໆເດີ. ມື້ນີ້ກໍມາລ້າງໝໍ້ຊ່ອຍກັນເດີ ລ້າງໝໍ້ຊ່ອຍນີ້ເດີ. ໄດ້ເອົາພວກເພິ່ນລົງຢູທູບນຳ. ແລ້ວມື້ອັນນີ້ປາເດ້. ໂອ້ຍ ໂອ້ຍ ຊິເມືອຢູ່ດອກກ່ອນ. ລ້າງໝໍ້ແລ້ວ ລອບແລງກ່ອນຈັ່ງລ້າງເນາະ. ລອບແລງກໍລອບແລງ ມັນຈະເມືອມື້ອື່ນ. 3 ໂມງ ຢ້ານບໍ່ເຫັນກັນແຫຼະ 3 ໂມງ. ແກງເລີຍ. ພຸ້ນ ພຸ້ນ ເລີ່ມທາງນີ້ຍັງເມືອ. ຊີ້ນດີໆກໍເອົາມາໃຫ້ກິນເດີ ຊິເມືອປະແຫຼະ. ໄດ້ມາຈັດພາເຂົ້າໃຫ້ພະອາຈານເພິ່ນ. ຍັງບໍ່ທັນແລ້ວເທື່ອ. ຄລິບນີ້ກໍຊິຈົບພຽງນ້ຳແກງບໍ່ຈັກນີ້. ດອກ ບໍ່ຕັດຄລິບກໍໄດ້ດອກ. ເອົາຄລິບ 3 ນາທີພຸ້ນນີ້. ລູກຊາຍເດ້ນີ້ ລູກຊາຍຫຼ້າ ເມົາເຫຼົ້າ ລຸກບໍ່ໄດ້. ໄດ້ປິດຄລິບສ່ຳນີ້ພີ່ນ້ອງ. ເອົາ 3 ນາທີປາຍຊະ.